ສະບາຍດີພີ່ນ້ອງເນາະ, ມື້ນີ້ກໍບໍ່ໄດ້ກ່ຽວເຂົ້າອີກພີ່ນ້ອງເອີຍ. ສະພາບອາກາດກະສີຄຶ້ມໆເດີມື້ນີ້ເດີ, ຝົນກະຕົກເນາະ, ຝົນຕົກ ເຂົ້າກະສຸກເບິດແລ້ວນີ້, ສຸກທົ່ວເບິດທົ່ງໄຮ່ທົ່ງນາເນາະ. ແຕ່ກໍບໍ່ໄດ້ກ່ຽວ ມື້ນີ້ຝົນຕົກພີ່ນ້ອງເອີຍ. ສະພາບອາກາດຄຶ້ມເບິດມື້ເບິດເວັນເນາະ, ພຸ້ນແຫຼະ ຕັ້ງແຕ່ວານນີ້ພຸ້ນ ເຂົ້າກະສຸກຫຼາຍເນາະ, ສຸກຫຼາຍແລ້ວ ແລ້ວກະບໍ່ສາມາດກ່ຽວໄດ້ພີ່ນ້ອງເນາະ, ເພາະວ່າຝົນມັນຕົກຫ້ຳແຫຼະເນາະ. ສະພາບອາກາດຖືວ່າດີສົມຄວນເນາະ, ຝົນຕົກຕັ້ງແຕ່ພຸ້ນພີ່ນ້ອງເອີຍ, ຕັ້ງແຕ່ເດືອນທີ 5 ທີ 6 ເນາະ, ຕົກແລ້ວຕົກ ຕົກແລ້ວຖ້ວມເນາະ. ນີ້ ພາພີ່ນ້ອງຍ່າງເບິ່ງເຂົ້າເດີ, ເຂົ້າສຸກພີ່ນ້ອງເອີຍ, ສຸກແລ້ວ ສຸກຫຼາຍ ກໍບໍ່ໄດ້ກ່ຽວເນາະ, ຍ້ອນສະພາບອາກາດເນາະ. ນີ້ ຜັກມັນກໍສຸກເຕັມໃນທົ່ງນາເນາະ. ຝົນກໍຕົກ ເຂົ້າສຸກເບິດພີ່ນ້ອງເອີຍ, ສຸກແລ້ວກໍບໍ່ໄດ້ກ່ຽວຄືເກົ່າເນາະ. ຖືວ່າເຂົ້າປີນີ້ກໍຍັງພໍໄດ້ກ່ຽວພີ່ນ້ອງເອີຍ, ເພາະວ່າຫຼັງຈາກນ້ຳຖ້ວມມາແລ້ວເນາະ, ເຮົາກໍເສຍບາງສ່ວນເນາະ, ແຕ່ກໍໄດ້ຢູ່ບາງສ່ວນເນາະ ພໍໄດ້ກິນ. ນີ້ຖືວ່າເຂົ້ານາປີເນາະ, ສອງຂ້າງ. ຊຸມທີ່ກ່ຽວແລ້ວກໍບໍ່ໄດ້ຕາກ ບໍ່ໄດ້ມັດພີ່ນ້ອງ. ທີນີ້ກໍມີຂຽວແດ່ເນາະ ສັບປົນກັນ ເພາະວ່າທັນສຸກເຕັມສ່ວນເນາະ. ຄືທາງນີ້ນີ້ສຸກຫຼາຍແລ້ວພີ່ນ້ອງ ທາງເນາະ ສຸກຫຼາຍເດ້. ກ່ຽວໄວ້ເນາະ ກ່ຽວມື້ວານ ບ່າວພູນອນຕັດເນາະ ຕັດໄວ້ ແລ້ວກໍບໍ່ໄດ້ມັດພີ່ນ້ອງ, ກໍຍ້ອນວ່າຝົນມາຕົກຫ້ຳກ່ອນເນາະ ກໍເລີຍບໍ່ໄດ້ມັດ. ເນາະ ນີ້ ຫຼາຍໄຮ່ເຕີບເດ້ເນາະ ສາມສີ່ໄຮ່ ທີ່ທາງເນາະ. ຊີ້ແຫຼະພີ່ນ້ອງ ຊີວິດເນາະ ຂອງຊາວໄຮ່ຊາວນາ ຮອດຍາມເກັບກ່ຽວກໍຝົນຫ້ຳ ກໍຕ້ອງໄດ້ໂຈະເນາະ. ຖ້າມື້ເພິ່ນແດດເນາະ ກໍໄດ້ກ່ຽວ, ເພິ່ນບໍ່ແດດກໍແມ່ນຢຸດກ່ອນເນາະ. ເດ້ເນາະ ເດ້ພີ່ນ້ອງ ຍັງບໍ່ຫຼາຍເນາະ ຍັງປະມານສອງແຖວພີ່ນ້ອງເອີຍ ຄືຊິແລ້ວ. ຄັນວ່າອາທິດນີ້ຝົນບໍ່ຕົກເນາະ ນີ້ ຄັນຝົນບໍ່ຕົກຫ້ຳໄປຕໍ່ອີກເນາະ ໃນອາທິດນີ້ກໍຖືວ່າຄືຊິຢາກຮ້ອມພຸ້ນແຫຼະເນາະ. ກໍພໍເບິ່ງຢູ່ ກໍບໍ່ເຖິງຂັ້ນວ່າງາມເນາະ ເພາະວ່າສະພາບດິນຟ້າອາກາດເນາະ ນ້ຳຖ້ວມພາຍຸມາຈັ່ງຊີ້ ກໍເຮັດໃຫ້ເຂົ້ານ້ຳເຮົາເສຍຫາຍເນາະ ກໍຖືວ່າກໍຍັງບໍ່ຫຼາຍ. ເດ້ພີ່ນ້ອງ ຍັງຢູ່ປະມານ 70 ວ່າເປີເຊັນເນາະ ທີ່ເຂົ້າຍັງໃຫ້ພໍໄດ້ກ່ຽວເນາະ ແຕ່ວ່າເສຍໄປຢູ່ 30 ກວ່າເປີເຊັນເນາະ ນີ້ເນາະ ພີ່ນ້ອງເອີຍ. ນີ້ຝົນຕົກພີ່ນ້ອງ ຝົນຕົກແລ້ວກໍບໍ່ໄດ້ກ່ຽວເຂົ້າເນາະ ມີແຕ່ວ່າມາແຕ່ຢາມຕອນຢາມດີ ແລ້ວກໍມາຈອບເນາະ ມາຖ່າຍເຂົ້າຖ່າຍນ້ຳເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງນຳວ່າ ພໍເບິ່ງຢູ່ເນາະ ເຂົ້ານ້ຳຕາມປາປີນີ້ ເສຍແຕ່ວ່ານ້ຳຖ້ວມຫັ້ນແຫຼະພີ່ນ້ອງເອີຍ ນ້ຳຖ້ວມຫຼາຍເນາະ ເກືອບວ່າ 3-4 ເດືອນເນາະ ມີແຕ່ນ້ຳຖ້ວມຕະຫຼອດພີ່ນ້ອງ ເລີຍເຮັດໃຫ້ຜົນຜະລິດເຮົາຕົກຕ່ຳປີນີ້ເນາະ ໄດ້ພຽງແຕ່ 70 ກວ່າເປີເຊັນເທົ່ານັ້ນ 30 ເປີເຊັນແມ່ນເຮົາບໍ່ສາມາດຮັບເນາະ ເພາະວ່າຖ້ວມເບິດແລ້ວເດ້ ພີ່ນ້ອງເນາະ. ເນາະ ສຳລັບຄລິບເນາະ ການຖ່າຍສັບບັນຍາກາດທົ່ງໄຮ່ປາຍນາເນາະ ພີ່ນ້ອງເນາະ ບັນຍາກາດເຂົ້າສຸກເຫຼືອງເຕັມທົ່ງເນາະ ກໍຈະມີສິ້ນສຸດສ່ຳນີ້ພີ່ນ້ອງເອີຍ ແລະ ທ້າຍນີ້ກໍຂໍຝາກເນາະ ຝາກພີ່ຝາກນ້ອງເນາະ ກົດຕິດຕາມເນາະ ບ່າວພູນ້ອຍເດີພີ່ນ້ອງເອີຍ ກົດຕິດຕາມ ກົດໄລ ກົດແຊໃຫ້ບ່າວພູນ້ອຍແດ່ເນາະ ພໍໄດ້ເປັນກຳລັງໃຈເນາະ ໃນການເຮັດຄລິບໃນຄັ້ງຕໍ່ໆໄປເນາະ ເພາະວ່າຈະໄດ້ຫາຄລິບໃໝ່ໆມາຝາກພີ່ຕອນນ້ອງເຮົາເນາະ ຕາມສະພາບທ້ອງຖິ່ນເນາະ ຂອງເຂດບ້ານເນາະ ຂອງບ່າວພູນ້ອຍນີ້ເນາະ. ຂອບອົກຂອບໃຈຫຼາຍໆ ພີ່ນ້ອງ ສຳລັບການຕິດຕາມເນາະ ໃນຄັ້ງຜ່ານໆມາເນາະ ຂໍຂອບໃຈ.